ເລ ເບິ່ງການຕົບແຕ່ງເນາະ ຂອງທີມງານເຮົາເນາະ ເບິ່ງ ຕ້ອນຮັບຄຣິດສະມາດ ສວຍງາມບໍ່? ເບິ່ງ ອັນນີ້ແມ່ນງານແຮນເມດໂດຍສະເພາະເດ້ນີ້ DIY ເບິ່ງ ສີມືລ້ວນໆ ເບິ່ງເນາະ ຄວາມລະອຽດປານີດບໍ່ໃຫ້ວ່າເນາະ ເບິ່ງ ຕົກແຕ່ງອອກມາຖືວ່າໄດ້ແບບສວຍງາມ ຖືວ່າໂອເຄເລີຍ. ອັນນີ້ເປັນຝ້າຍເນາະ ລັກສະນະເປັນເຂົາຖັກຫັ້ນນະ ເປັນຜ້າຝ້າຍ ເປັນຮູບປາອີກ ຄົບຈົບ. ນີ້ບັນຍາກາດໜ້າຮ້ານເນາະ ເພື່ອວ່າລູກຄ້າທີ່ວ່າມາກິນເຂົ້າເນາະ ມາເຫັນສວຍງາມ ເພິ່ນກໍຖ່າຍຮູບອີ່ຫຍັງຊີ້ນະ. ນີ້ຖືວ່າເປັນຈຸດໜຶ່ງທີ່ວ່າເອົາໄວ້ຖ່າຍຮູບກໍວ່າໄດ້ເດ້. ອັນນີ້ເປັນຈຸດກາງໆໜ້າຮ້ານ ນີ້ກໍແມ່ນຮ້ານເນາະ. ອັນນີ້ດ້ານລຸ່ມເນາະ ດ້ານລຸ່ມຊິມີສາມຫ້ອງ ສາມຫ້ອງໃຫຍ່ ແລ້ວກໍມີໜຶ່ງຫ້ອງໄພຣເວດດ້ານລຸ່ມ ດ້ານເທິງກໍຊິມີຫ້ອງໄພຣເວດໃຫຍ່ສອງຫ້ອງເນາະ. ດຽວໃຫ້ເບິ່ງບໍ່ ນີ້ຂ້າງນີ້ກໍມີອີກເດ້ ເຫັນບໍ່ ຖືວ່າມີໂຕະນ້ອຍ ຕັ່ງນ້ອຍພ້ອມ ໄວ້ໃຫ້ນັ່ງເນາະ ນັ່ງລຽນຖ່າຍຮູບ. ເບິ່ງ ຕັ່ງນັກຮຽນເກົ່ານະ ນັກຮຽນອະນຸບານເນາະ ຕັ່ງເກົ່າ. ເບິ່ງ ດຽວມາເບິ່ງການຕົກແຕ່ງໃກ້ໆເນາະ ວ່າໂອເຄ ລະອຽດສ່ຳໃດ. ເບິ່ງ ຄວາມລະອຽດນີ້ບໍ່ແມ່ນທຳມະດາໃດ ຍິງກາວຮ້ອນໃສ່ອີກເດ້ນີ້ ຈອດຕິດເລີຍເນາະ. ຍາມຄືນນີ້ແຮງງາມ ເພາະວ່າເຮົາຈະເປີດໄຟແສງສີຂຶ້ນນີ້ ກໍຖືວ່ານັ້ນເລີຍ ຈວດຈາດ. ນີ້ກໍມີອັນນີ້ອີກ ອັນນີ້ບໍ່ແມ່ນທຳມະດາເດ້ນີ້ ລວດລາຍຕັກກະແຕນອີກ ຕັກກະແຕນກອດໄວ້. ນີ້ ມີດອກໄມ້ ດອກໄມ້ນີ້ແມ່ນດອກໄມ້ສົດເບິດເດ້ນີ້ ບໍ່ແມ່ນວ່າເບິ່ງຄືດອກໄມ້ແຫ້ງ ດອກໄມ້ຕາຍ ບໍ່ແມ່ນເດີ. ອັນນີ້ເປັນສະໄຕຂອງມັນ ເປັນສະໄຕດອກໄມ້ແນວນີ້ ແຕ່ຈິງເປັນດອກໄມ້ສົດ. ທຸກຢ່າງໃນຮ້ານທີ່ເຮົາໃສ່ນີ້ແມ່ນດອກໄມ້ສົດທັງນັ້ນ ບໍ່ມີດອກໄມ້ຢາງ ດອກໄມ້ຫຍັງບໍ່ມີເນາະ. ທຸກຢ່າງທີ່ໃສ່ແມ່ນດອກໄມ້ສົດເນາະ. ເບິ່ງບັນຍາກາດລວມໆ ນີ້ແມ່ນສະຖານທີ່ຈອດລົດ ຖືວ່າສະຖານທີ່ຈອດລົດກໍກວ້າງຂວາງເນາະ ເໝາະສຳລັບລູກຄ້າກຸ່ມໃຫຍ່ ຫຼືວ່າກຸ່ມນ້ອຍກໍສາມາດ ລູກຄ້າເລີ່ມທະຍອຍເຂົ້າມາແລ້ວເນາະ. ເບິ່ງສະຖານທີ່ຄວາມກວ້າງເນາະ ຈອດລົດໄດ້ຫຼາກຫຼາຍເນາະ. ພໍເຂົ້າມາກໍຊິເຈີສະຖານທີ່ຖ່າຍຮູບແບບນີ້ເລີຍ ບອກໄດ້ເລີຍວ່າບັນຍາກາດດີ ສະຖານທີ່ສວຍງາມເນາະ ລົດຊາດອາຫານແຊບ ຕ້ອງທີ່ນີ້ທີ່ດຽວ ຮ້ານພິກຢວກ. ເບິ່ງບັນຍາກາດອ້ອມໆ ຖືວ່າມຸມດີເນາະ ເປັນສະຖານທີ່ໂຮງຮຽນເກົ່າເນາະ ມຸມດີ ບັນຍາກາດດີ ລົດຊາດອາຫານດີ ການບໍລິການດີ. ກາຣັນຕີດ້ວຍລາງວັນເນາະ ມິຊະລິນ 3 ປີຊ້ອນເນາະ ປີນີ້ກໍໄດ້ ແຕ່ວ່າຍັງບໍ່ທັນໄດ້ໄປເອົາເນາະ ລາງວັນມິຊະລິນໄກເນາະ 3 ປີ 2024 2025 ແລະກໍ 2026 ເນາະ ຖືວ່າໄດ້ 3 ປີຊ້ອນ ກໍຖືວ່າບໍ່ແມ່ນທຳມະດາເນາະ ກາຣັນຕີດ້ວຍລາງວັນເອົາເນາະ ດີຫຼືບໍ່ດີ ໃຫ້ລາງວັນເປັນຄົນກາຣັນຕີເນາະ. ເບິ່ງສະຖານທີ່ ໂອເຄເນາະ ຝາກກົດໄລກົດແຊຄລິບນີ້ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ.